າຍດີ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເດີເນາະ. ມື້ນີ້ຕາກ້ອງສາວຂັດມາອີກແລ້ວ ເພິ່ນຫາກະກັບມາແຕ່ສະຫວັນເນາະ ເພິ່ນປິດຮຽນ ຫຼືວ່າພັກຮຽນ ເພາະວ່າຢູ່ຝັ່ງລາວນີ້ຊິປິດເທີມຊ່ວງນີ້ ແລ້ວກະໄປເປີດເທີມຊ່ວງເດືອນ 9 ເນາະ. ຕາກ້ອງສາວຂັດເພິ່ນມາອີກແລ້ວ ມາຫາລາຍໄດ້ທຶນການສຶກສາເນາະ. ປີກ່ອນນີ້ເພິ່ນມາຫາສາວຂັດ ໄດ້ຖ່າຍຄລິບ ສາວຂັດເຮີຄລິບໜຶ່ງ 20,000 ກີບ ເພິ່ນກໍໂຮມເນາະ ໂຮມເງິນ ແລ້ວກະມີ FC ທ່ານໜຶ່ງເພິ່ນເຮີ 1,000 ບາດຫັ້ນນະ ເພິ່ນກໍໄດ້ເງິນກັບໄປຮຽນ ແລ້ວກະຊື້ໂທລະສັບເນາະ. ປີນີ້ແມ່ນອັນຈົບປິດເທີມໄປແລ້ວ ມ.2 ປີໜ້ານີ້ຮຽນ ມ. ເລີ ມ.3 ມ.3 ເນາະ ກໍເລີຍພາກັນມາຖ່າຍຄລິບອີກແລ້ວມື້ນີ້ ເພາະວ່າສາວຂັດກໍຄາລູກນ້ອຍ ມີແຕ່ຖ່າຍຄລິບດົນໆແລ້ວເນາະ. ຫຼານມາກໍພາຫຼານຖ່າຍຄລິບ ເຮັດແນວຢູ່ແນວກິນຄືເກົ່າຢູ່ເຮືອນນີ້ແຫຼະ ເພາະວ່າໄປທາງເຂດນອກບໍ່ໄດ້ເນາະ ມີຄົນເອົາລູກເອົາສາວຂັດ. ດຽວນີ້ລູກສາວຂັດກໍນອນຢູ່ເນາະ ດຽວກໍໄຫ້ ດຽວກໍຕື່ນເນາະ ກໍເອົາລູກໄປນຳ. ມື້ນີ້ກໍຊິຖ່າຍຄລິບໄປນຳ ເຮັດແນວຢູ່ແນວກິນຄືເກົ່າ. ມື້ນີ້ແມ່ນໄດ້ເຫັດເນາະ ປ້າສອນເພິ່ນໄດ້ເຫັດ ແມ່ສາວຂັດເພິ່ນຊື້ເອົານຳໝູ່ເພິ່ນເນາະ ເພາະວ່າມີໄດ້ໄປຫາເອງເນາະ ຫາເຫັດກໍໄດ້. ນີ້ຕາກ້ອງສາວຂັດເພິ່ນກໍມາຫາລາຍໄດ້ຄືເກົ່າອີກແລ້ວ ມາຈັບກ້ອງສາວຂັດເນາະ ກໍເລີຍຕ້ອງໄດ້ພາຫຼານຖ່າຍຄລິບນຳ. ມື້ນີ້ກະເຮັດເມນູເຫັດ. ໂອ້ ຫຼານສາວຂັດກໍໄດ້ ໂດຍ ໄດ້ຍິນແລ້ວ ເອີ້ນເພິ່ນກະເອີ້ນແມ່ເບິດເນາະ ຫຼານນ້ອງ ລູກນ້ອງສາວສາວຂັດເນາະ. ມື້ນີ້ກະຊິມາຫາເກັບຜົງເກັບຜັກກ່ອນເນາະ ໄດ້ເຫັດໂປ້ ບ້ານອື່ນນີ້ຮູ້ວ່າເອີ້ນເຫັດອະເລີເນາະ ບ້ານສາວຂັດເອີ້ນເຫັດປວກ ເຫັດໂປ້. ມື້ນີ້ຊິເຮັດເມນູ ມີແກງກະປົ່ນເນາະ ແມ່ສາວຂັດເພິ່ນຢາກກິນເຫັດໂປ້ ເພິ່ນຊື້ຊ່ອຍໝູ່ເພິ່ນ ແລ້ວກະຊິມາປີ້ງ ບາງທີກະປີ້ງຕຳປົ່ນເນາະ. ດຽວສາວຂັດຊິມາເກັບວັດຖຸດິບເພື່ອເພິ່ນ ເພື່ອແມ່ສາວຂັດເນາະ. ດຽວແມ່ສາວຂັດຊິເປັນຄົນເຮັດເອງມື້ນີ້ ເພາະວ່າສາວຂັດກະຍາລູກແດ່ ແລ້ວກະແມ່ສາວຂັດຢາກກິນຝີມືເພິ່ນເອງແດ່ເນາະ ມື້ນີ້ເນາະ. ເຮັດປົ່ນເຫັດ ດຽວມາເບິ່ງມາຊົມນຳກັນເດີເນາະ. ດຽວຊິເລາະເກັບຜັກຢູ່ໂຊນຂ້າງເຮືອນນີ້ລະ. ສະບາຍດີແມ່ ສະບາຍດີກ່ອນ. ເອົາມາມື ທຸຍາ ເຮັດແນວໃດ ເຮັດແນວໃດທຸຍາ. ສະບາຍດີ ເວົ້າແລ້ວແມ່ ສະບາຍດີເດີ. ໂອ້ ຢ່າເຮີອຸ້ມອີກ ລົງ ລົງ ປາຂັດອຸ້ມບໍ່ແພ້ໄດ້ໃຫຍ່ເລີຍ. ໄປ ດຽວສາວຂັດຊິຫາເກັບຜັກກ່ອນເນາະ ໄປ. ນີ້ໂຊນຜັກກໍໄດ້ ນີ້ຕົ້ນອັນນີ້ ຕົ້ນອັນນີ້ກິນກັບລາບເນາະ. ນີ້ມື້ນີ້ສາວຂັດຊິມາເກັບຜັກຢູ່ນີ້ແຫຼະ ຢູ່ໂຊນຂ້າງເຮືອນ ເກັບໝາກເຜັດ. ສາວຂັດຊິຫາເກັບໝາກເຜັດນະ ໝາກເຜັດແມ່ນຂ້າງເຮືອນເລີຍ ງາມໆເລີຍ. ອັນນີ້ກົກຜັກສ້ຽນ ນີ້ຕາກ້ອງສາວຂັດກໍໄດ້. ຂ້າງເຮືອນກໍຄ່ອນຂ້າງຮົກເນາະ ຊ່ວງໜ້າຝົນນີ້ ຝົນຫາກະເຊົາຕົກເນາະມື້ນີ້. ຊ່ວງໜ້າຝົນນີ້ຮົກ ຕົ້ນໄມ້ໃບຫຍ້າກະປົງເນາະ. ນີ້ນະ ຝົນຫາກະເຊົາຕົກເອງນະ. ບັນຍາກາດດີເນາະມື້ນີ້. ດຽວມາຫາເກັບໝາກເຜັດກ່ອນນະ. ຕົ້ນໝາກເຜັດທາງນັ້ນກໍຫຼາຍຢູ່ເນາະ ແຕ່ໝາກມັນຍັງມີດົກ. ນີ້ ບັນຍາກາດດີ ແດດບໍ່ອອກ. ຕົ້ນໝາກເຜັດ ຕົ້ນນີ້ຊິຫຼາຍເດ້ເນາະ. ດຽວສາວຂັດຊິມາເຮັດໝາກເຜັດອັນນີ້ ໃຫ້ແມ່ສາວຂັດຈີ່ຕຳປົ່ນເຫັດເນາະ. ແຊບເຊີໝາກເຜັດອັນດິບນີ້ນະ ໝາກເຜັດປອດສານພິດ. ຕາກ້ອງຍັງຈ່ອຍຄືເກົ່ານະ. ອ້າວ ຈ່ອຍແລ້ວ. ໝາກເຜັດກໍເອົາໂຕແກ່ໆ ຫຼານກໍຍັງມາຊອຍຢູ່ທາງຫຼັງ. ໝາກເຜັດກໍເກັບເອົາ ເພາະກະໄປອັນຈີ່ຕຳປົ່ນເນາະ ຕຳປົ່ນເຊີເຫັດໂປ້. ເອົາມີຫຼາຍເນາະ ເວລາຢາກກິນເອັດແນວມື້ກະລົງມາເກັບເອົາມື້ ໄປເດັດໄວ້ກະດົນກະມັນກະຊິເນົ່າເນາະ ໝາກເຜັດມັນຊິເນົ່າ. ຊ່ວງນີ້ຊ່ວງໜ້າຝົນກະມີຄ່ອຍງາມປານເລີ ໝາກເຜັດກະບາງໝາກກະເນົ່າ. ໃຊ່ແມ່ຈະໄປປະເຈົ້າດູລອຍ ປະບໍ່ ນີ້ໄດ້ແລ້ວເນາະ. ເອົາສ່ຳນີ້ພໍແລ້ວ ດຽວຊິໄປອັນນີ້ເຫັດກ່ອນ ໄປລ້າງເຫັດເນາະ. ໄດ້ພໍກິນເລີຍເນາະ ໝາກເຜັດກໍໄດ້ ລູກກໍໃຫ້ແລ້ວ ໄປກ່ອນບັດນີ້ ຕຽມໄປຫາລ້າງເຫັດກ່ອນ. ຄົນນ້ອຍກໍນອນຖ້າເນາະ ຖ່າຍຄລິບໄປນຳ ລ້ຽງລູກໄປນຳ. ຊື້ເອົາ ຊື້ນຳເຂົາເຈົ້າເນາະ ຖົງໜຶ່ງ 50,000 ກີບ. ເຫັດໂປ້ຫຼາຍເຂດອອກຫຼາຍເນາະ ເຫັນເຂົາເຈົ້າເອົາມາໃຫ້ຫຼາຍຢູ່. ມີກາແຟນ້ຳອຸ່ນເນາະ ເຊີນ້ຳອຸ່ນ ມີເຫີອັນມັນຫັກ ເຊີເກີນຳ. ເຊີເກີເຫີຂີ້ດິນອອກເນາະ. ໃຫ້ແລ້ວທາງຫຼັງກໍໄດ້ ຍາວໆ ເຫັດໂປ້ນະ ຂາມັນກໍກິນໄດ້ນະ ແຊບນະຂາມັນ. ນີ້ນະ ລ້າງເອົາດິນອອກຈົນແລ້ວໄປເລີຍເນາະ. ດອກບັກໃຫຍ່ເດ້ໂຕນີ້ ຈຸ້ມໆ ແລ້ວກໍກ້ານຍາວ ແຊບເນາະ ຫວານເນາະ ເຫັດໂປ້. ງາມໆເລີຍ. ນັ່ງຢູ່ຊື່ໆແດ່ ນັ່ງເລີຍ ນັ່ງຊື່ໆ ນັ່ງຊື່ໆ. ສະບາຍດີແມ່ ສະບາຍດີ ສະບາຍດີເດີ. ທຸຍາ ທຸ ເວົ້າໃຫ້ແຈ້ງໆ ທຸຍາ ທຸຍາ. ເດີ. ແລ້ວເນາະ ເຫັດລ້າງຮຽບຮ້ອຍແລ້ວ. ດຽວມື້ນີ້ແມ່ສາວຂັດເພິ່ນຊິເປັນຄົນເຮັດເມນູປົ່ນເຫັດ ຫຼືວ່າຕຳເຫັດເນາະ ປົ່ນເຫັດໂປ້. ໄດ້ປີ້ງກ່ອນເນາະ ປີ້ງແລ້ວກໍຕຳປົ່ນຫັ້ນນະ ຕຳເຊີໝາກພິກ ເຊີຫົວຫອມເນາະ ຈີ່ໝາກພິກໃຫ້ແມ່ ຕຳປົ່ນ. ດຽວຖ້າເບິ່ງແມ່ສາວຂັດເປັນຄົນເຮັດແນວກິນເນາະມື້ນີ້. ບາຍບາຍ ບາຍບາຍ ບາຍບາຍເດີ ບາຍບາຍເດີ. ມາເກັບຜັກໂບ້ຜັກຫອມນຳເນາະ ຜັກຫອມໂບ້. ຜັກຫອມປ້ອມນັ້ນນະຫວ່ານແລ້ວ ແຕ່ວ່າມັນຫຼາຍເນາະ ຊ່ວງໜ້າຝົນແມ່ນເປີຍເບິດເລີຍ ຝົນຕົກຕະຫຼອດ. ຜັກອັນນີ້ກໍມີຄ່ອຍງາມປານເລີຍເນາະ ຫອມໂບ້ກໍໄດ້ ບາງກະຖາງກໍມັນເປີຍ ມັນຍຸບໝົດຫັ້ນນະ ຝົນຕົກຕະຫຼອດເລີຍ ຊ່ວງໜ້າຝົນເນາະ. ນີ້ກໍໄປເຊີອັນນັ້ນຄືກັນ ເຊີຕຳປົ່ນ ຕຳປົ່ນເຫັດກໍເຊີນະ ຫອມໂບ້ ຊອຍເຊີນະ. ພໍແລ້ວເນາະ ຜັກໂບ້ກໍເອົາ ຜັກກາດເຊີ. ແມ່ສາວຂັດເພິ່ນຊິຕໍ່ໄຟປີ້ງເຫັດກ່ອນເນາະ. ເບິ່ງຕົວຊອຍກະຊອຍຢູ່ນີ້ ໃນຫືດໂຄນີ້ ໄປທາງໃດກໍໄປນຳ. ບັນຍາກາດຝົນຕົກອີກແລ້ວນະ. ເຫັດນີ້ແມ່ນແມ່ສາວຂັດເພິ່ນຊິຮອຍໄມ້ເອົາເນາະ ແລ້ວກໍປີ້ງ. ເຮັດຜັກບົວໃສ່. ໄປເອົານຳແມ່ ເຈົ້ານຳແມ່. ໂອ້ຍ ຊິບອີກ. ໄດ້ ແຊບບໍ່? ແຊບ ອະລ່ອຍ ອະລ່ອຍ. ເອົາແລ້ວບາດນີ້ ໄປເລີຍ. ນີ້ ອະລ່ອຍ ອະລ່ອຍນີ້. ນີ້ ອະລ່ອຍ ອະລ່ອຍນີ້ ປົ່ນເຫັດ ປົ່ນເຫັດ. ນີ້ຄືໜ້າຕາເມນູອາຫານແລງ. ແລ້ວ ແລ້ວເມນູປົ່ນເຫັດເນາະ ແຊບໆ ມີເມນູອັນປາແຫ້ງນຳມື້ນີ້ ແລ້ວກະສົ້ມໜໍ່ໄມ້. ແຊບບໍ່? ມາຊີມໄວ້ອີກກ່ອນ ຊີມ ອັນນີ້ເມນູຫຼັກ. ໂອ້ ຄົນນ້ອຍກໍເອືອບໄປກິນດົມ. ເອົາ ກິນ ດູແຊບ ແຊບເດີພີ່ນ້ອງ. ກ້ອງກໍສັ່ນຢູ່. ແກະດູສົ້ມໜໍ່ໄມ້ນະ. ເອີ ມັນຊິກິນເດແກະ ໄປຢາກຊະ. ກິນເຂົ້າທາງຍືດເລີຍຍາມແລງເນາະ. ເຂົ້າ ບໍ່ເອົາມາໃຫ້ກິນ. ບໍ່ຊວນອັນພໍ່ແມ່ພີ່ນ້ອງ FC ມາກິນເຂົ້ານຳເລີຍບໍ່ຕິ? ກິນເລີຍ. ຊວນເລີຍ ກິນເລີຍ. ແມ່ນຊະບໍ່? ເອີ. ແຊບຢູ່ບໍ່? ປ້າສອນເຈົ້າເຮັດປົ່ນເຫັດ. ແຊບ. ເວົ້າບໍ່ ເວົ້າຕາມຄວາມຈິງ. ແຊບອີ່ຫຼີແຫຼະ. ລົດຊາດເປັນແນວໃດ? ເອີ ນົວ. ນົວ. ເອີ ໂອ້ ສະແດງວ່າຜົງຊູລົດຫຼາຍເນາະ. ບໍ່ ແບບແຊບເລີຍ. ໃຜເຮັດ? ນີ້ເນາະ ອາຫານແລງມື້ນີ້ກໍໄດ້. ເຈົ້າຫາ ປ້າສອນກໍເຮັດ. ຖ້າພໍ່ແມ່ພີ່ນ້ອງ FC ເບິດທຸກໆທ່ານ ກົດໄລກົດແຊໃຫ້ອັນນີ້ຕາກ້ອງເດ້ເນາະ. ຕິດຕາມນຳ. ຕາກ້ອງຊິມີກຳລັງໃຈເຮັດຄລິບຕໍ່ໄປເດ້ນີ້. ມາເດີພໍ່ແມ່ພີ່ນ້ອງ ກິນເຂົ້າແລງນຳເດວເນາະ. ສາວຂັດກັບຂາລູກເນາະ ໄມ່ໄດ້ມານັ່ງກິນນຳ ມີແຕ່ຊິປິດຄລິບໄວ້ສ່ຳນີ້ກ່ອນເນາະ. ຂອບໃຈເບິດທຸກໆທ່ານທີ່ເຂົ້າມາຕິດຕາມຮັບຊົມຄລິບນີ້ເດີເນາະ. ຂອບໃຈພໍ່ແມ່ພີ່ນ້ອງ FC ແນ່ຕິ. ປິດກ້ອງເວົ້າແນວໃດ? ບໍ່ຈື່ ບໍ່ຈື່ຕາກ້ອງນີ້. ໂອ້ ບໍ່ໄດ້ ບໍ່ໄດ້ນີ້. ສາວຂັດຂໍອະນຸຍາດປິດຄລິບກ່ອນເດີເນາະ ໄວ້ພໍ້ກັນຄລິບໜ້າເດີເນາະ. ບາຍ. ຕາກ້ອງແບບນີ້ມາຢູ່.